ບໍ່ລີເນາະ. ແມ່ນ ແມ່ນ ໄປຊອກທາງນັ້ນກ່ອນເດີ. ບໍ່ມີຂ້ອຍມານີ້. ເອົ້າ ແປ້ນບໍ່ແປ້ນ ເຮົາຊິມີກໍ ດຽວນີ້ມັນລີເຂດໝໍ້ຫັ້ນນະ ດຽວນີ້ ຢ່າ ພາກັນດັບແລ້ວກໍຄ່ອຍມ້ອຍຂຶ້ນ ໂອ້ ຂຶ້ນມ້ອຍແລ້ວ ນີ້ຊິໄປລັດນຳເດີ. ໄປ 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 ຖືວ່າບໍ່ທັນໄປໃສເທື່ອຕິ? ບໍ່ດົນເທື່ອຕິ? ບໍ່ທັນໄປໃສເທື່ອເນາະ. ຄັນແມ່ນຍ່າງໄປພຸ້ນນີ້ ພໍດີມາເຫັນກັນຢູ່ກາງທາງພຸ້ນເນາະ. ໄປ ໄປ ຂີ່ພາກັນຂຶ້ນ. ຄຳນ້ອຍ ບໍ່ມີຜູ້ໃດມານີ້ເດ້ນີ້. ຫາເທີ ປາໂທ້ ກ້ຽງໝົດຄັກໂອ້ນີ້. ບໍ່ມີຜູ້ໃດມານີ້. ຜູ້ໃດນອນນຳ? ບໍ່ມີ ບໍ່ມີນີ້. ປາໂທ້ ນີ້ແມ່ນຫຍັງນີ້? ເຜິ້ງ. ປາ ຊ່າງເຮັດເດ້. ຢ່າ ຄັນມີຄົນມາແລ້ວ ລອງຮ້ອງໃສ່ອ້າຍເດີ. ເບິ່ງດູ ເປີດເບິ່ງດູ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ. ຄລິບນີ້ກໍເປັນຄລິບໜຶ່ງທີ່ບ່າວນຳໄດ້ອອກມາເບິ່ງລູກຊາຍບຸນມີເນາະ ປະໜຸ່ມຢູ່ທີ່ເຮືອນຂອງພໍ່ເຖົ້າ ພ້ອມດ້ວຍສາວນົກພີ່ນ້ອງເອີຍ. ແຕ່ແລ້ວເນາະ ຕອນນີ້ກໍເປັນເວລາຢູ່ຈັກໂມງ? 9 ໂມງ 37 10 ໂມງຫຍັງ ມີບ່າວໄລໂທມາ ລາຍງານວ່າມີໂຈນເນາະ ຄົນບໍ່ຮູ້ໜ້າພີ່ນ້ອງ ເອົາເບຍມາໃຫ້ສາວລີກິນ. ແບບວ່າເຫັນຢູ່ ແບບວ່າລົງໄປເບົາເນາະ ແລ້ວໄປເຫັນຢູ່ກອງເຮືອນບ່າວບຸນນຳຫັ້ນນະ ທີ່ນອນຫັ້ນນະ ແລ້ວກໍເລີຍວ່າເອົາເບຍໃຫ້ກິນ ແລ້ວວ່າບອກໃຫ້ນຳໄປ ແລ້ວບໍ່ປາກ ບໍ່ປາກ. ແລ້ວບັດນີ້ນາງລີກະຈັບເບຍແລ່ນຂຶ້ນໄປຫາເຂົາຢູ່ນັ້ນ ຈົນນັ້ນກະເບິ່ງວ່າແມ່ນເບຍເນາະ ກະບໍ່ໃຫ້ກິນເລີຍເນາະ. ເຂົາເຈົ້າກະໂທຫາບ່າວບຸນນຳ ບ່າວບຸນນຳບອກວ່າບໍ່ໃຫ້ກິນເດັດຂາດ. ແລ້ວກໍຂ້ຽວພາກັນຕາມເນາະ ຕາມແລ້ວກໍບ່າວບຸນນຳກໍຈະໄດ້ລັດທາງນີ້ເນາະ ຮູ້ທິດທາງເຂົ້າໄປແລ້ວວ່າແມ່ນຜູ້ໃດ ວ່າບໍ່ໃຫ້ປາກ ຊີ້ນີ້ແຫຼະວ່າຊັ້ນ. ແລ້ວກໍແມ່ນເອົາເບຍໃຫ້ປອງໜຶ່ງ ແລ້ວມັນຍ່າງອອກໄປນອກ ແລ້ວບອກໃຫ້ຄວັກໆມືເຮົາໄປຫາ ແລ້ວຊິປາກແຮ່ວ່າ ບໍ່ໃຫ້ປາກຊີ້ນະ ບອກໃຫ້ນຳຂຶ້ນໄປ. ສະນັ້ນພີ່ນ້ອງເອີຍ ບ່າວບຸນນຳ ໂອ້ຍ ປະໜ້ອຍດຽວນີ້ມີບັນຫາຕະຫຼອດ. ໄປ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງໄປນຳກັນພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າຢູ່ທີ່ເຮືອນພໍ່ແມ່ຂອງສາວນົກເນາະ. ຕໍ່ໄປກໍຈະໄດ້ອອກລົດກັນໄປແລ້ວພີ່ນ້ອງເນາະ. ໄປ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເດີນທາງໄປນຳກັນພີ່ນ້ອງເອີຍ. ໂທ້ ພີ່ນ້ອງ ຕອນນີ້ບ່າວບຸນນຳໄດ້ໂທໃຫ້ເຂົາເຈົ້າອອກມາລັດຢູ່ ຖືວ່າເຂົາເຈົ້າມຸ່ງໜ້າອອກມາທາງຫຼວງເນາະ ແລ້ວບອກໃຫ້ສາວລີມາຫາຢູ່ທາງຫຼວງພີ່ນ້ອງເອີຍ ວ່າແມ່ນຜູ້ໃດເນາະ. ດຽວນຳກັນໄປພີ່ນ້ອງເອີຍ. ອອກຈາກບ້ານມາບຶດດຽວພີ່ນ້ອງ ມີບັນຫາອີກແລ້ວ. ແມ່ນແນວໃດເນາະ ມັນຂາດບ່າວບຸນນຳບໍ່ໄດ້ແທ້ພີ່ນ້ອງເອີຍ. ເພາະວ່າຍ່າງບໍ່ມີໄຟສາຍພີ່ນ້ອງເອີຍເນາະ. ກໍບໍ່ໄກຫຼອກພີ່ນ້ອງເນາະ ທາງເຂົ້າເນາະ. ເອົາເບຍໃຫ້ກິນ ເອົາເບຍໃຫ້ກິນແລ້ວກໍຍື່ນເບຍໃຫ້ດີ ແຕ່ສາວລີບໍ່ກິນພີ່ນ້ອງເອີຍເນາະ. ເບຍໄຂ້ແລ້ວເດ້ ແລ້ວ ບອກວ່າຊິປາກແຮງ ສະວ່າບອກໃຫ້ປາກແບບອັນເອົາມືໃສ່ປາກແລ້ວຊິດໆຫັ້ນນະ ໂທຫາ. ແມ່ນອັນນີ້ຕິ? ເຫັນກາຍຜູ້ໜຶ່ງແລ້ວພີ່ນ້ອງເອີຍ. ຝົນກໍຊິຕົກພີ່ນ້ອງ. ເບິ່ງໄປນຳກັນເນາະພີ່ນ້ອງເນາະ ເພື່ອເຫັນຢູ່ກາງທາງເນາະ. ໂອ້ ທາງນີ້ກໍພໍທາງເນາະ. ໂອ້ ຟ້າເຫຼື້ອມພີ່ນ້ອງເອີຍ. ເມື່ອກີ້ເຫັນຜູ້ໜຶ່ງແລ້ວພີ່ນ້ອງເນາະ ຄິດວ່າກໍບໍ່ໄວປານນີ້ດອກ ເພາະວ່າຍ່າງເດ້. ອໍ ໂທ້ໆ ບ່ອນລົດຊາວໄທເຮົາຕົກພີ່ນ້ອງເອີຍ ເປັນຂຸມອີກແລ້ວ ຖົມແລ້ວກໍເປັນຂຸມອີກແລ້ວ. ຕ້ອງມາແນວທາງທີ່ບໍ່ດີແຫຼະພີ່ນ້ອງເອີຍ ແບບນີ້ເນາະ. ຊອກຫາຈຸເຄີຍໄລ່. ຮັລໂຫຼ ພວກນ້ອງຮອດໃສແລ້ວ? ເອົ້າ ຍັງບໍ່ພາກັນນຳມາ ນຳມາຈົບອ້າຍເລີຍແມ້. ອ້າຍກໍກຳລັງເຂົ້າມານີ້ນະ. ນຳໂຈ້ນີ້ ນຳຜູ້ດຽວໜຶ່ງ ນຳມາແມ້. ພາກັນນຳມາ. ອ້າຍກໍຂີ່ລົດມານີ້ ລາວມາຮອດອ້າຍແລ້ວກໍຂຶ້ນລົດອ້າຍເລີຍ. ເດີ ມາເດີ. ໂອ້ ຂີ້ກະຈອກ ພວກເຈົ້ານຳແນວນັ້ນນະ ມັນຈະໄປທັນເຂົາ ໄປຮອດແຕ່ປ່ານແລ້ວນີ້. ໂອ້ຍ ຕາຍແລ້ວ. ນຳມາ ນຳມາ ໃຫ້ມັນຈວບກັນ. ສົມມຸດມັນຕື່ນອ້າຍ ມັນແລ່ນໄປຫາພວກນ້ອງ ມັນຕື່ນພວກນ້ອງ ມັນແລ່ນຫາພວກອ້າຍ. ໄວ ຍ່າງຕາມມາ. ມັນບໍ່ມີໄຟສາຍຕິ? ນະ ມັນບໍ່ມີໄຟສາຍຕິ? ອາໂລ ພາກັນຕາມມາແມ້ ຕາມມາດອກ. ສວນໃສ? ສາລີຕົວໃດ? ນຳມາຕື່ມ ເພາະອັນນີ້ຊິໄລ່ເອົາທາງທີ່ອອກໄປ. ນີ້ກຳລັງ ລາວບໍ່ມີແມ່ນບໍ່? ເອົາ ຍັບ ນະ ລັດທະ ເອົ້າ ແມ່ນມອຍໆມາ ແລ້ວມັນນຸ່ງເສື້ອແບບໃດ? ນຸ່ງເສື້ອແບບໃດ? ເອົ້າ ກາຍເມື່ອກີ້ນີ້ແມ່ນ ແມ່ນຫວາ? ເອີ ເບິ່ງເອົາ. ເອີ ເບຍກໍແກະໃຫ້ກິນດີດັກແມ່ນບໍ່? ເອົາ ເດີ ດີແລ້ວ ດີແລ້ວ ບໍ່ໃຫ້ກິນອັນນັ້ນແຫຼະ. ມາເດີ ກຳລັງເຂົ້າໄປແລ້ວເດີ ພາກັນລັດຫັ້ນຫາເດີ. ຢ່າພາກັນລັດແມ ພາກັນລັດແມ ພາກັນລັດ ຍ່າງມາ. ອັນນີ້ກຳລັງເຂົ້າແລ້ວ. ເອະ ກາຍເມື່ອກີ້ນີ້ບໍ່ມີໄຟສາຍ ບໍ່ທັນຮອດຕິ? ຄືຈະບໍ່ທັນຮອດດອກ ຍ່າງໜ້ອຍເນາະ. ຝົນກໍກຳລັງຕົກຢູ່. ສາລີແລ້ວຄ່ອຍຍ່າງກັບ. ຮອດພີ້ແລ້ວບໍ່? ປະມືດຽວກໍມີບັນຫາ. ໂອ້ຍ ຕາຍ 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 ແນວນີ້ຈະໄປໃສໄດ້? ເຫັນໄຟລົດມັນຫຼີເດ້ແນວນີ້ນະ. ເມື່ອກີ້ນີ້ຍ່າງໄປທາງເໜືອເນາະ. ນີ້ຕາມນີ້ຕິ. ທີ່ມາເຮັດງານກໍບໍ່ມີ. ມົວຊ້ຳ ນ້ຳໃສ່ນ້ຳປັດລົດກໍບໍ່ມີ. ມາລີຄລີນິກບໍ? ເບິ່ງ ສົງໄສເຂດນີ້ບໍ? ເຂົາເຈົ້າມາຮອດຕໍ່ໜ້າແລ້ວ. ມາລີນີ້ບໍ? ນີ້ເຂົາໃສ່ກຸນແຈ. ບໍ່ລີເນາະ. ຢ້ານມັນລີເຂດໝໍຫັ້ນ ເບິ່ງຫັ້ນນະ. ໄປ ທະນາກ່ອນພີ່ນ້ອງເອີຍ ບໍ່ຢູ່ນີ້. ກະໂດຍນີ້ກໍບໍ່ຢູ່ ເບິ່ງລະບໍ່ມີ. ແນວໃດກໍມາບໍ່ດີແທ້ເນາະ ພີ່ນ້ອງ ແນວນີ້ເນາະ. ຫັ້ນ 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 ຄົນເຮົາຕິນີ້. ນີ້ຄົນເຮົາ. ໂອ້ ຕົກໃຈໝົດ ຄືວ່າຊິໄດ້ມັນມືມັນຕີນຢູ່. ຂຶ້ນລົດ ຂຶ້ນລົດ ຂຶ້ນລົດ. ແມ່ນ ຂຶ້ນທາງ ແມ່ນໆ ໄປຊອກທາງນັ້ນກ່ອນເດີ. ບໍ່ມີຂ້ອຍມານີ້. ເອົ້າ ແມ່ນບໍ່ແມ່ນ ຫາຊິມີກໍ ດຽວນີ້ມັນລີ້ເຂດໝໍ້ຫັ້ນນະ ດຽວນີ້. ຢ່າ ພາກັນດັບ ແລ້ວກໍຄ່ອຍມ້ອຍຂຶ້ນ. ໂອ້ ຂຶ້ນມ້ອຍແລ້ວ ນີ້ຊິໄປລັດນຳເດີ. ໄປ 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 ຖືວ່າບໍ່ທັນໄປໃສເທື່ອຕິ. ບໍ່ຫຍັງ ບໍ່ດົນເທື່ອຕິ ບໍ່ທັນໄປໃສເທື່ອເນາະ. ຄັນແມ່ນຍ່າງໄປພຸ້ນນີ້ ພໍດີມາເຫັນກັນຢູ່ກາງທາງພຸ້ນເນາະ. ໄປ ໄປ ຂີ່ພາກັນຂຶ້ນ. ມັນຍົກເຂົ້າໄປໃສ່ ເຮົາສອງຄົນນັ່ງຢູ່ລຸ່ມ ເອົາກັບແກ່. ເຈົ້ານີ້ຂຶ້ນທາງນີ້ ຂຶ້ນເດ້ ບ່າວບຸນນຳຊິຂຶ້ນລັດທາງນັ້ນ. ຢ່າ ພາກັນມ້ອຍເບິ່ງ ແລ້ວກະ ແລ້ວອອກທາງນັ້ນເດີ. ບໍ່ ອ້າຍຊິຂຶ້ນໄປສົມທົບຢູ່ເທິງພຸ້ນເດີ ເດີ. ມັນມີຄົນບໍ່ດີແລ້ວພີ່ນ້ອງ ແນວນີ້ນະເນາະ. ປ້າເນາະ ມື້ທີ່ບ່າວບຸນນຳບໍ່ຢູ່ນະ ມັນຄືບໍ່ເຮັດແນວນີ້ນະ. ຕ້ອງແມ່ນຂຶ້ນໄປເທິງພຸ້ນແຫຼະ ບ່າວບຸນນຳຈະລັດພີ່ນ້ອງເອີຍ. ມັນຕ້ອງລີ້ເຂດໝໍ້ນີ້ແຫຼະ ເພາະມັນບອກໃຫ້ເອລີນຳຂຶ້ນໄປເດ້. ນາງລີກໍທັນລາຍງານເຫດການແຄ່ນເດ້. ປະ ພີ່ນ້ອງເອີຍ ອອກມາມື້ດຽວເດ້ ບໍ່ເຄີຍອອກມາຈັກເທື່ອ ອອກມາມື້ດຽວນີ້ ມາຫາລູກນະ ເປັນອັນນີ້ຊ້ຳ. ລະວັງເດ້ ແນວນີ້ນະ. ນີ້ ເຂົາວ່າມາເອົາເບຍມາໃຫ້ຢູ່ນີ້ແຫຼະຊັ້ນ. ໄປ ຂຶ້ນໄປລັດທາງນີ້. ລີ ໃສ່ໄດ້ ເຂົາເອົາເບຍມາໃຫ້ຢູ່ນີ້ເນີ. ນົມ ຢ່າກິນເດີ. ໄປ ຂຶ້ນໄປລັດທາງນັ້ນກ່ອນ. ພາກັນເມຍລະເອີ້ນໃສ່ອ້າຍເດີ. ມີຫຍັງ? ໄປ ຈຸນັ້ນຂຶ້ນໄປພຸ້ນລະ ເຮົາຂຶ້ນລັດພີ້ ມັນຕ້ອງຂຶ້ນພຸ້ນແນ່ນອນ. ເຫັນບໍ່? ໂທ້ ໄປໃສມາ ກົ້ນຄຳນ້ອຍມັນຕິ. ໄປຖາມບັກຄຳນ້ອຍ ມີໃຜຢູ່ນີ້ຕິ? ຄຳນ້ອຍ ຄຳນ້ອຍເອີຍ ຄຳນ້ອຍ ຄຳນ້ອຍ ບໍ່ມີຜູ້ໃດມານີ້ເດ້ນີ້. ຫາເທີ ປ້າໂທ້ ກ້ຽງໝົດຄັກໂອ້ນີ້ ບໍ່ມີຜູ້ໃດມານີ້. ຜູ້ໃດນອນນຳ? ບໍ່ມີ ບໍ່ມີນີ້. ປ້າໂທ້ ນີ້ແມ່ນຫຍັງນີ້? ເຜິ້ງ. ປ້າ ຊ່າງເຮັດເດ້. ຢ່າ ຄັນມີຄົນມາແລ້ວລອງຮ້ອງໃສ່ອ້າຍເດີ. ເບິ່ງດູ ເປີດເບິ່ງດູ. ບໍ່ມີແທ້ເນາະ. ກິນ ຢ່າ ມັນດຽວນີ້ມີຄົນຜູ້ໜຶ່ງ ອັນເຂົາຂຶ້ນມາແລ້ວບໍ່ເຫັນນະ. ລາວນັ້ນເດີ ຍັງຮ້າຍກວ່າເກົ່າກໍດອກເດີ. ແມ່ນຫຍັງລາວຮ້ອງໃສ່ອ້າຍເດີ. ປ້າ ບໍ່ເຫັນເນາະ ພາກັນເຮັດຈັ່ງໃດວະ? ຢ້ານມັນລີ້ຢູ່ເຂດນັ້ນແຫຼະ. ໃຊ່ ມັນລີ້ຢູ່ເຮົາເນາະ. ດຽວນີ້ມັນມອຍເບິ່ງແຕ່ເຮົາເດີ. ພາກັນມີສະຕິເດີຄືນນີ້ເດີ. ອັນ ອ້າຍຄຳນ້ອຍ ມື້ເຊົ້າລາວລົງໄປກິນເຂົ້າຢູ່ລຸ່ມເດີ. ຂໍໂທດຕື່ມຈັກໜ່ອຍ ເຮັດຫ້ອງນ້ຳແລ້ວກະນັ້ນແຫຼະ. ໂອ້ຍ ພີ່ນ້ອງເອີຍເນາະ ກໍຖືວ່າບໍ່ເຫັນກັນພີ່ນ້ອງເອີຍ. ເປັນຈັ່ງໃດ ລອງເລົ່າເຫດການໃຫ້ຟັງດູ. ລີ້ໄວ້ ລາວໄປຍ່ຽວ ລາວໄປຍ່ຽວ ລາວມີ ຂ້ອຍມຸບ ຂ້ອຍມຸບມາ ຍ່າງກົ້ມມາ ຍ່າງກົ້ມມາລີ້ນະ. ແລ້ວມັນນັ່ງລົງ ບອກອີ່ຫຼີນັ່ງ ບອກອີ່ຫຼີນັ່ງ. ບອກອີ່ຫຼີນັ່ງ ອີ່ຫຼີຈິປາກມັນນະ. ນີ້ ມັນເອົາເບຍ ມັນແກະແລ້ວ ເຮີ້ຍ ອີ່ຫຼີກິນເບຍ ເບຍລາວ. ເບຍ ເບຍເສືອ ປ໋ອງຍາວໆ ຄືເຂົາເອົາມື້ນັ້ນ. ສະແດງວ່າເຂົາຕັ້ງໃຈມາເດ້ນີ້ນະ. ເຮົາເບິ່ງເຂົາຊິມາສ້ອມຕອນຍາມເວັນນະ. ມັນມາເບິ່ງອີຕິກກັບລູກມັນນອນຫັ້ນ ມີແຕ່ສອງຄົນເນາະ. ແລ້ວມີແມ່ເຖົ້າມານອນຕື່ມ ແລ້ວມີພະສົງນັ່ງຕື່ມນະ. ພໍດີອີລົງໄປຍ່ຽວ ສອງຄົນເຮົາ ສາມຄົນເຮົານັ່ງເບິ່ງໜັງແລ້ວ ເຂົາມາເບິ່ງເກັບແກ້ ຂ້ອຍເກັບແກ້ໄດ້ຫ້າຫົກໂຕເນາະ. ແລ້ວເອົາຂຽດ ແລ້ວຄັນມັນຍ່ວງຢູ່ພຸ້ນມາ ເຮົາກໍເຂັນກໍໄປໃສ່ເນາະ. ຂ້ອຍກໍຍັງການຂຽດ ບາງເທື່ອ ໄປມາ ບາງເທື່ອເຂົາກໍຕ້ອງມີ ແບບເຂົາອອກໄປແລ້ວເຂົາຈຶ່ງໄຕ່. ເບິ່ງ ຖືວ່າແນວໃດກໍຢ່າ ເຮົາມີສະຕິເດີ. ແລ້ວພາກັນລົງທາງນີ້ ແລ້ວອັນນີ້ຊິໄປທາງນີ້ກ່ອນ ໄປທາງນີ້ແລ້ວກໍແມ່ນຊິດັບໄຟບັດນີ້ ຊິຄ່ອຍມອຍ ຄ່ອຍ ໄປແຕ່ພຸ້ນມາ ມັນບໍ່ມີຂອງໄປໃຊ້ ບໍ່ຍ່ວງແຫຼະ. ມັນໄດ້ເບຍ ແຕ່ເບຍທາງພຸ້ນມາໄດ້ ເບຍສູງເດ້ ມັນກໍສູງ ບໍ່ຈ່ອຍ. ເບິ່ງດຽວນີ້ ພວກເຈົ້າພາກັນລົງທາງລຸ່ມເດີ ເຮົາຊິໄປພີ້ ໄປຂ້ອຍເບິ່ງເດີ. ເບິ່ງ ລະວັງ ລະວັງ ໂດຍ ໂດຍ ໂດຍ. ອ່ະ ຈັບປາຊິບໍ່ມີກອງພິຊາ ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ ເພາະວ່າບ່າວນຳຊິໄປທາງລຸ່ມກ່ອນເນາະ.